ຂໍໃຫ້ກຸສົນຜົນທານຂອງພວກທ່ານນັ້ນ ຈົ່ງລວມເປັນຕະບະ, ເປັນພະລະວະ, ເປັນປັດໄຈ, ເປັນອັດຖະຍາໄສ, ເປັນນິໄສ ຕິດຕາມໂຕຂອງພວກທ່ານໄປ ຈົນກວ່າຈະພົບຫົນທາງແຫ່ງພົ້ນທຸກ ຄືປະລິນິບພານໃນອະນາຄົດຕະການເບື້ອງໜ້າເບິດທຸກຕົນທຸກຄົນເທີ້ນ. ສາທຸ. ເອົາ ຮັບພອນ. ສາທຸ. ເອົາ ຂໍແຈ້ງຂ່າວເນາະ ວັນທີ 28 ຫຼື 28 ເນາະ ຂອງເດືອນຕຸລາ ຈະມີງານບຸນຜ້າປ່າມະຫາສາມັກຄີມິດຕະພາບລາວໄທເດີ. ຈະໄດ້ຕັ້ງກອງຜ້າປ່າ. ສຳລັບຜ້າປ່າທີ່ຈະຕັ້ງຂຶ້ນມາ ຈະຕ້ອງການເຈົ້າພາບຢູ່ 30 ເຈົ້າພາບ, ເຈົ້າພາບລະ 1 ລ້ານກີບເນາະ. ແຈ້ງໃຫ້ສັດທາຍາດໂຍມ ໃຫ້ເປັນສະພານບຸນ ຮ່ວມບຸນຮ່ວມກຸສົນນຳກັນເນາະ ແຜ່ຜາຍຢາຍກວ້າງ. ຕັດພາບຕັດຊ່ອງມາ ບາດນີ້ກະຢູ່ວັດຢູ່ວາເດີພີ່ນ້ອງເດີເນາະ. ເອົ້າເນາະ ພໍດີທາງບ່າວເຜິ້ງໄດ້ຮັບມອບໝາຍຕາງໜ້າເປັນສະພານບຸນໃຫ້ທາງຍາຍໃຈດີທາງຝັ່ງໄທ ແລະກະທາງແມ່ນາງທາງຝັ່ງໄທຄືເກົ່າຄືເດີມພີ່ນ້ອງເນາະ ຜູ້ທີ່ມອບເຂົ້າສານສອງກະສອບເນາະ ຜູ້ລະກະສອບໃຫ້ທາງນ້ອງສອນມື້ກ່ອນນັ້ນພີ່ນ້ອງເນາະ. ເອົ້າ ກ່ອນອື່ນ ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ມື້ນີ້ກະທາງບ່າວເຜິ້ງ ແລະ ທີມງານຊາມເຄີຍ ກະໄດ້ມີໂອກາດມາທຳບຸນຢູ່ວັດວາອາຮາມເນາະ ວັດພູກວາງກັນທາລາມເນາະ ຢູ່ບ້ານດົງສະຫວັນ ວ່າຊັ້ນຊະເນາະ. ໂອ້ ດີອົກດີໃຈຫຼາຍພີ່ນ້ອງເນາະ ໄດ້ມີໂອກາດໄດ້ເຮັດບຸນຮ່ວມຊາດຕັກບາດຮ່ວມຂັນເນາະ ທາງແມ່ໃຈດີເພິ່ນ. ເອົາ ທາງບ່າວເຜິ້ງໄດ້ເປັນສະພານບຸນຕາງໜ້າໃຫ້ຄັ້ງນີ້ກະດີໃຈພີ່ນ້ອງເນາະ. ດຽວຊິລໍຖ້າທາງນ້ອງຊອນເພິ່ນຈັກໜ່ອຍກ່ອນພີ່ນ້ອງເນາະ ຈັ່ງຊິພານ້ອງເພິ່ນຂຶ້ນໄປພຸ້ນແຫຼະ ໄປຖວາຍປັດໄຈໃຫ້ທາງພະອາຈານເພິ່ນເນາະ. ພະອາຈານເພິ່ນນີ້ກະພຸ້ນແຫຼະ ພໍດີທາງແມ່ເພິ່ນກະໄດ້ສົມທົບມາເລື່ອງສາລາປະລຽນເນາະ. ທາງຍາຍໃຈດີເພິ່ນເນາະ ທາງຝັ່ງໄທ ທາງຍາຍໃຈດີທາງຝັ່ງໄທເພິ່ນກະມັກເຮັດບຸນເຮັດທານພີ່ນ້ອງເນາະ. ອອກພັນສາເຂົ້າພັນສາເພິ່ນຊິໄປແຕ່ວັດພີ່ນ້ອງເນາະ. ໂອ້ຍເນາະ ເອົາ ສາທຸໃຫ້ທາງຍາຍໃຈດີເພິ່ນຈະເລີນໃນສິນໃນທຳພີ່ນ້ອງເນາະ. ເປັນໃດພີ່ນ້ອງເນາະ ວັດວາອາຮາມທາງຝັ່ງລາວເຮົາກະຊິບໍ່ຢາກຄືຝັ່ງໄທປານໃດເນາະ ແຕ່ກະຢູ່ໃນສິນໃນທຳຄືກັນພີ່ນ້ອງເນາະ. ເດີ່ນກະຍັງເປັນທຳມະຊາດຢູ່ເລີຍເນາະ. ດຽວທາງບ່າວເຜິ້ງຊິພາເລາະເບິ່ງຈັກເລັກຈັກນ້ອຍພີ່ນ້ອງເນາະ ໃນລະຫວ່າງລໍນ້ອງສອນເນາະ. ທາງນ້ອງຊາຍເພິ່ນຍັງໄປຢູ່ປ່າມັນ. ໂອ້ ເພິ່ນມີປານຳໄດ໋ພີ່ນ້ອງເນາະ ປາຄາບເນາະ. ໂອ້ຍ ປາທອງເຫຼືອງອີ່ຫຼີພີ່ນ້ອງ ຕົວນັ້ນເນາະ. ໂອ້ ງາມໆໆ. ໜ້ອຍນັກເດ້ຊິເຫັນພີ່ນ້ອງເນາະນີ້ ປາທອງຄັກອີ່ຫຼີນີ້ເນາະ ປາຄາບວ່າຊັ້ນຊະ. ໂດຍ ຖ້າທາງນ້ອງສອນຈັກໜ້ອຍ ທາງບ່າວບຸນເພິ່ນເນາະ. ມື້ນີ້ທາງບ່າວບຸນເພິ່ນກະມີພີ່ນ້ອງເນາະ ມີສົມທົບເຂົ້າມາທາງວັດນີ້ແຫຼະ ເຮັດໂຄງສ້າງ ເຮັດກະເບື້ອງຫຼັງຄາສາລາປະລຽນເນາະ. ເພິ່ນກະໄດ້ ມື້ກ່ອນກະມາຮ່ວມງານຍໍຍອດຊ່ອຟ້າເນາະ ເຈົ້າພາບໃຫຍ່ເພິ່ນພີ່ນ້ອງເນາະ ຫຼາຍທ່ານຢູ່ເດ້ເນາະ. ເອົາ ດຽວຊິພາເລາະເບິ່ງອີກຈັກໜ້ອຍພີ່ນ້ອງເນາະ. ຖ້າທາງນ້ອງຊາຍກ່ອນ ແມ່ນບໍ່ຈັກນີ້ເນາະ. ທາງຍາຍໃຈດີເພິ່ນວ່າຢາກໃຫ້ຊວນນ້ອງສອນມາເຮັດບຸນຄັ້ງນີ້ຮ່ວມກັນວ່າຊັ້ນຊະເນາະ ໃຫ້ຮັກແພງເອົານ້ອງເພິ່ນເດີວ່າຊັ້ນເນາະ. ທາງ FC ປ້າລຸງກະໄດ້ ໂອ້ ໝອກພີ່ນ້ອງເນາະ. ປະຕູໂຂງວ່າຊັ້ນຊະ ບ້ານເຮົາຊິເອີ້ນປະຕູໂຂງ. ທາງນ້ອງສອນເພິ່ນກະກຳລັງອອກມາແຕ່ປ່າມັນພີ່ນ້ອງເນາະ. ຈັກຊິກິນເຂົ້າຫຼືບໍ່ ໄປອັນຕັດຫຍ້າປ່າມັນກະໄດ້. ໃສ ຄືມິດຈີ່ຫຼີແທ້ລະບາດນີ້. ລົດມໍໄຊຕິດບໍ່ໄດ້ຊ້ຳບໍ່ຈັກ ທາງນ້ອງສອນນີ້ກໍໄດ້ເນາະ. ເອົາ ລໍຖ້ານ້ອງເພິ່ນຈັກໜ່ອຍພີ່ນ້ອງເນາະ. ແລະກະທາງແມ່ນາງໃຈດີເພິ່ນຢາກສົມທົບເລື່ອງກຳແພງວັດເນາະ. ກຳແພງວັດທາງຝັ່ງນີ້ນີ້ມີແລ້ວພີ່ນ້ອງເນາະ. ທາງຝັ່ງນີ້ກໍມີແລ້ວ. ທາງນັ້ນເປັນ ຝັ່ງນັ້ນເປັນທາງຂ້າງໂຮງຮຽນພີ່ນ້ອງເນາະ. ທາງຝັ່ງນັ້ນເປັນຕາຂ່າຍເຫຼັກຂອງໂຮງຮຽນເພິ່ນອ້ອມໄວ້. ທາງເທິງກໍຍັງເນາະ ເພິ່ນເກດແລ້ວແຫຼະ ແຕ່ວ່າຍັງບໍ່ໄດ້ທັນມີກຳແພງ. ທາງຝັ່ງພຸ້ນ ພຸ້ນ ພຸ້ນ ພີ່ນ້ອງເນາະ ກໍຍັງບໍ່ສຸດຢູ່ເນາະ. ເອົ້າ ມື້ນີ້ທາງບ່າວເຜິ້ງມີຍອດມາສົມທົບທາງວັດວາອາຮາມກະ 1,560,000 ເນາະ ແຕ່ກະທາງບ່າວເຜິ້ງຕື່ມມາເປັນ 1,600,000 ເລີຍພີ່ນ້ອງເນາະ. ຖືວ່າເອົາບຸນນຳກັນພີ່ນ້ອງເນາະ. ເອົາ ຄອຍຖ້າທາງນ້ອງສອນຈັກໜ່ອຍກ່ອນພີ່ນ້ອງເນາະ. ເອີບ ໄດ້ຍິນສຽງແລ້ວແມ່ນບໍ່ທາງນັ້ນເນາະ? ໃສ ປາໂທ້ເນາະ ມາລະພີ່ນ້ອງເນາະ. ມໍເຕີໄຊຄູ່ໃຈ ເອີຍ ສີໝວກໃບນີ້ນີ້ກະເລືອກໃຫ້ເຂົ້າກັບຄົນເລີຍເນາະ. ສົກໜ້າລົດເພິ່ນກະເຕັ້ນໄປດອງໆ. ເອົາ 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 ຈອດກ່ອນ ຈອດກ່ອນ ເອົາ ເອົາ ຈອດກ່ອນ. ໂດຍເນາະ ສະບາຍດີນ້ອງຊາຍ. ເປັນໃດ ເສື້ອປຽກມາແຕ່ໄກເລີຍ? ເມືອແຕ່ສວນໄປຕັດສວນມັນ. ໂອ້ ຕັດຫຍ້າສວນມັນມື້ນີ້ເນາະ. ລົດຈະເຕັ້ນມາປານກົບ. ໂດຍ. ສົກໜ້າບໍ່ດິ້ນເລີຍເນາະ. ເອົາ ຈອດໄວ້ເສຍກ່ອນນ້ອງ ດຽວຜູ້ໄປອັນ ຫາທາງພະອາຈານເພິ່ນຮັບພອນແຕ່ຕອນເຊົ້າກ່ອນ. ໂດຍ. ເນາະ ອັນນີ້ກໍເປັນເວລາ 8 ໂມງແລ້ວພີ່ນ້ອງເນາະ. ເປັນໃດ ກິນເຂົ້າຫຼືບໍ່? ຍັງ. ຍັງບໍ່ທັນໄດ້ກິນເຂົ້າຊ້ຳ. ໂດຍ. ອໍ ຈັກຢູ່ສວນເດ້ ເຈົ້າໄປນີ້ໄປນີ້ກ່ອນ. ທາງອ້າຍໂທໄປແລ້ວກໍມາເລີຍວ່າຊັ້ນຊະ. ໂດຍ. ເນາະ ເອົາ ຈອດລົດເສຍກ່ອນເນາະ ເນາະ. ປຶບ ພຸ້ນແຫຼະ ເອົາໄປຈອດໃນເດີ່ນພຸ້ນກໍໄດ້. ເອີ ໄປ ໄປ. ມໍເຕີໄຊຄູ່ໃຈ ເສື້ອໂຕນີ້ກັບໝວກອັນນີ້ນີ້ເຂົ້າກັນປານຫຍັງພີ່ນ້ອງເນາະ. ທາງໝວກ ທາງບ່າວເຜິ້ງໄດ້ເລືອກໃຫ້ສີນີ້ພີ່ນ້ອງເນາະ. ເພາະວ່າເຫັນເສື້ອນ້ອງມັນເປັນສີຊັອກ ກໍເລີຍເລືອກໃຫ້ ມັກຄັກບາດນີ້ເນາະ. ເອົາ ພໍດີເລີຍພີ່ນ້ອງເນາະ ທຳບຸນທຳທານແລ້ວຈຶ່ງພາກັນໄປຫາກິນເຂົ້າກິນນ້ຳ. ໃສທາງບ່າວບຸນເພິ່ນຂຶ້ນແດ່ບໍ່? ໄປ ຜູ້ແລະໄປ ທາງອັນນ້ອງສອນໄປ. ໂດຍ ໄປນ້ອງໄປ. ເນາະ ມາແຕ່ປ່າມັນບໍ່ນີ້? ໂດຍ. ເອີ ງາມໃນໃຈຈາກພາຍນອກວ່າຊັ້ນຊະ. ໄປພີ່ນ້ອງເນາະ ທາງນ້ອງສອນກໍໄດ້ມາເປັນທີ່ຮຽບຮ້ອຍ ກະພຸ້ນແຫຼະ ໄປຮັບພອນນຳກັນ ແລ້ວກະໄປຖວາຍເງິນໃຫ້ທາງພະອາຈານເພິ່ນເນາະ ປະທານ ຖວາຍປັດໄຈວ່າຊັ້ນຊະເນາະ. ມື້ນີ້ທາງບ່າວບຸນກໍມີພີ່ນ້ອງເນາະ ມີມາຖວາຍເຊັ່ນກັນ. ແມ່ນເນາະ ໃສເຫັນແຕ່ລອງເທົ້າ. ຮຶບ ປັບ ເຊັ່ນເຮົາໄປທຳບຸນເກືອບຂາດນີ້ແຫຼະ. ທຳບຸນເກືອບຂາດເນາະ. ເຮົາທຳບຸນເກືອບງາບ. ເອີ ເອີຍ ຄືກັນເນາະ ເບິ່ງໃນເກີບບ່າວບຸນກໍຂາດເບິດຄືກັນ. ເອີ ເນາະ ໄປ ໄປ ຈົດລາຍຊື່ບໍ່? ຮຶບ ຫຍັບເຂົ້າມາແລ້ວເນາະ ຮຶບ. ເຮັດຫຍັງ? ຜູ້ນັ້ນຕັດຫຍ້າມັນຕົ້ນ. ຮຶບ. ຮັກສາຄືນມັນ. ໃສ່ບ່າວບຸນ. ໂອ້ ສະພາບນ້ອງສອນພີ່ນ້ອງເອີຍ. ເອົາ ສະບາຍດີບ່າວລຸງເພິ່ນແດ່. ໂດຍ ສະບາຍດີ. ໂອ້ ນີ້ແຫຼະຄືຄົນດຸຄົນໝັ່ນພີ່ນ້ອງເນາະ. ບໍ່ໄດ້ດຸຄືກັນ ແຕ່ຈຳເປັນແຫຼະ ເຮັດວຽກເຮັດງານ ຖ້າບໍ່ໄດ້ເຮັດ ຊິເອົາຫຍັງເງິນມາໃຊ້ນັ້ນໃຊ້ນີ້. ແມ່ນ ກຳລັງເຮັດຫຍັງກ່ອນ? ຕັດຫຍ້າສວນມັນ. ຕັດຊຸດງາມ ກ່ອນເຮົາຊິຖອນເນາະ. ໂດຍ. ກໍຕ້ອງຕັດງາມອອກກ່ອນເນາະ. ຕັດຫຍ້າ. ຫຍ້າ. ໂດຍ. ຕັດຫຍ້າ. ຕັດຫຍ້າ. ເດືອນໃດຈະຖອນ ເດືອນໃດ? ຈັກເດືອນ 4 ເດືອນ 5. ໂອ້ ຍັງດົນຢູ່ເນາະ. ປະມານອີກ 7 ເດືອນ 8 ເດືອນ. ຕັດຫຍ້າກ່ອນ ຫຍ້າມັນຫຼາຍເນາະ. ໂດຍ. ເອົາ ບັດນີ້ທາງບ່າວເຄີຍຫຼ້າເອີ້ນທາງນ້ອງສອນມາຖວາຍເງິນນຳກັນ ພີ່ນ້ອງເອີຍເນາະ ມາທຳບຸນເນາະ ເຂົ້າວັດເຂົ້າວາ ເພື່ອມື້ໜ້າເມືອນອນເຮືອນຈະໄດ້ຝັນອີກເນາະ. ມື້ກ່ອນມາເຮັດວຽກຢູ່ວັດ ຝັນວ່າເຫັນເລກເນາະ. ໂດຍ. ຊື້ແຕ່ຫ້າໂຕ ແຕ່ຫ້າຫົກໂຕບໍ່ຖືກ ໜ້ອຍດຽວ ເກືອບໄດ້ 10 ຕື້. ໂອ້ຍ ແລ້ວລືມ ເກືອບຊິໄດ້ໄປທຳບຸນແລ້ວ. ມາ ມານ້ອງມາເນາະ ຈົດຊື່ຈົດຫຍັງກັນຮຽບຮ້ອຍຊະກ່ອນ. ນ້ອງຊາຍມານັ່ງທາງກາງໂລດ. ໂຕໜັງສືບ່າວເຜິ້ງກໍຊິຢາກອ່ານຍາກໜ້ອຍໜຶ່ງພີ່ນ້ອງເນາະ ລາວປະສົມໄທວ່າຊັ້ນຊະ. ພະອາຈານພໍເຂົ້າໃຈຢູ່ບໍ່ເນາະ? ວ່າອ່ານ ອ່ານວ່າແນວໃດນີ້? ອາຈານ ອ່ານວ່າເຈົ້າຂຽນ ຍາຍໃຈດີທາງຝັ່ງໄທເຈົ້າ. ອໍ ຍາຍໃຈດີ. ໂດຍ ແລ້ວກໍພ້ອມທັງແມ່ນາງທາງຝັ່ງໄທເຈົ້າ. ແມ່ອອກ ແມ່ນາງບໍ? ໂດຍ. ໂຍມແມ່ນາງ ໂຍມແມ່ນາງ ຝັ່ງໄທ ແລ້ວກໍຍາຍ ຍາຍເພິ່ນບໍ່ບອກຊື່ບໍ? ບໍ່ເຈົ້າ. ຍາຍໃຈດີເນາະ. ໂດຍ. ຫຍັບເຂົ້າມາອີກນ້ອງຊາຍ ຮັບພອນນຳກັນ. ທາງບ່າວບຸນເອງພີ່ນ້ອງເນາະ ກໍມີປັດໄຈຈາກແມ່ທະວັນລັດເນາະ ກໍເປັນເງິນກີບກໍ 1,350,000 ພີ່ນ້ອງເນາະ ຖ້າເປັນເງິນບາດຕົກຢູ່ປະມານ 2,000 ບາດເນາະ. ແມ່ເພິ່ນກໍຢູ່ທາງຕ່າງປະເທດພຸ້ນແຫຼະເນາະ ເລີຍໃຫ້ທາງບ່າວບຸນນີ້ມາຖວາຍເງິນໃຫ້ທາງຍ່າເພື່ອຊື້ກະເບື້ອງເນາະ ເພື່ອສ້າງສາລາປະລຽນເນາະ ສາລາໂຮງທຳ ສາລາໂຮງທຳເນາະ. ຈຳນວນເງິນກໍ 1,350,000 ກີບເນາະ. ສາທຸ ເນາະ ທາງບ່າວເຜິ້ງກໍມີທາງຍາຍໃຈດີ 1,500 ບາດ ແລ້ວກໍທາງແມ່ນາງທາງຝັ່ງໄທເຊັ່ນກັນພີ່ນ້ອງເນາະ 1,000 ບາດເນາະ ລວມເປັນເງິນກີບກໍ 1,560,000 ແຕ່ຕື່ມພໍດີເປັນ 1,600,000 ກີບເລີຍພີ່ນ້ອງເນາະ ຖືວ່າເຮັດບຸນຮ່ວມກັນກັບທາງແມ່ເພິ່ນເນາະ. ສາທຸ ເອົາ ກໍຂໍຈະເລີນພອນມາຍັງຍາດໂຍມເນາະ ຜູ້ໃຈບຸນທຸກທ່ານ ທີ່ໄດ້ຝາກປັດໄຈມາຮ່ວມບຸນ ຮ່ວມສ້າງສາລາໂຮງທຳ ຫໍແຈກຫຼັງໃໝ່ ຢູ່ທີ່ວັດພູກວາງພຸດທາລາມ ບ້ານດົງສະຫວັນ ມີດັ່ງນີ້ເນາະ. ຂໍອະນຸໂມທະນາບຸນນຳໂຍມແມ່ທະວັນລັດເນາະ ຈາກປະເທດເດນມາກ ເພິ່ນຝາກປັດໄຈມາຮ່ວມບຸນປະມານ 2,000 ບາດ ເປັນເງິນກີບ 1,350,000 ກີບ. ອະນຸໂມທະນາບຸນນຳໂຍມແມ່ທະວັນລັດເດີ. ແລ້ວກໍຂໍອະນຸໂມທະນາບຸນນຳຍາຍໃຈດີຈາກປະເທດໄທ ເພິ່ນຝາກປັດໄຈມາຮ່ວມບຸນນຳ 1,500 ບາດ ແມ່ນບໍ່? ໂດຍ ໂດຍ. ແລ້ວກໍໂຍມແມ່ນາງຈາກຝັ່ງໄທ ເພິ່ນຝາກປັດໄຈມາຮ່ວມສ້າງ ຮ່ວມບຸນຮ່ວມກຸສົນນຳອີກ 1,000 ບາດ. ສາທຸ ອະນຸໂມທະນາ ເປັນບຸນເປັນກຸສົນ ພະລະອານິສົງເປັນບຸນກຸສົນເດີ ໂຍມພໍ່ໂຍມແມ່ສາຍບຸນ ທັງບ່າວເຜິ້ງ ແລ້ວກໍບ່າວບຸນສາລະວັນເນາະ ເພິ່ນມາເປັນສະພານບຸນ ແລ້ວກໍພໍ່ອອກ ສອນ ກໍບ່າວສອນເພິ່ນເນາະ ເພິ່ນມາໄດ້ມາຮ່ວມເປັນສະພານບຸນຖວາຍປັດໄຈ ກໍຂໍອະນຸໂມທະນາ ເອົາ ສາທຸ ບຸນກຸສົນທີ່ພວກທ່ານໄດ້ໃຫ້ດີແລ້ວ ຕັ້ງໃຈເອົາແລ້ວ ປາດຖະໜາເອົາແລ້ວ ຂໍໃຫ້ກຸສົນຜົນທານຂອງພວກທ່ານນັ້ນ ຈົ່ງລວມເປັນຕະບະ ເປັນພະລະວະ ເປັນປັດໄຈ ເປັນອັດຖະຍາໄສ ເປັນນິໄສ ຕິດຕາມໂຕຂອງພວກທ່ານໄປຈົນກວ່າຈະພົບຫົນທາງແຫ່ງພົ້ນທຸກ ຄືປະລິນິບພານໃນອະນາຄົດຕະການເບື້ອງໜ້າເບິດທຸກຕົນທຸກຄົນເທີ້ນ. ສາທຸ. ເອົາ ຮັບພອນ. ຍະຖາ ວາລິວະຫາ ປູລາ ປາລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນິໂຊຕິລະໂສ ຍະຖາ ສັບພີຕິໂຍ ວິວັດສັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປັດຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອາຍັນຈະໂຂ ທັກຂິນາ ທິນນາ ສັງຄຳເມສຸ ປະຕິດ ທິຕາ ທີຄາລະຕັງ ຫິຕາຍະ ສັດຖານະໂສ ອຸປະກັບປະຕິ ໂສ ຍະຕິ ທຳໂມ ຈາຍະນິ ທັດສິໂຕ ເປຕານະ ບູຊາ ຈະກັນຕາ ອຸລາລາ ພະລັນຈະ ພິກຂຸນັງ ມານຸປປາທິນນັງ ຕຸມເຫ ປຸນຍັງ ປະສຸຕັງ ອະນາປະກັນຕິ ສັບເພ ສັດຕາ ສຸຂິຕາ ໂຫນຕຸ ສັບເພ ສັດຕາ ອະເວລາ ໂຫນຕຸ ສັບເພ ສັດຕາ ອັບພະຍາປັດຊາ ໂຫນຕຸ ສັບເພ ສັດຕາ ອະນີຄາ ໂຫນຕຸ ສັບເພ ສັດຕາ ສຸຂີ ອັດຕານັງ ປະລິຫາຣັນຕຸ ສຸຂີ ສຸຂີ ສາທຸ. ສຳເລັດແລ້ວເດີ ໄດ້ຮັບແລ້ວ ໂຍມແມ່ທະວັນລັດເດີ ແລ້ວກະໂຍມແມ່ຍາຍໃຈດີຈາກຝັ່ງໄທ ໂຍມແມ່ນາງຈາກຝັ່ງໄທເດີ ອາດຕະມາໄດ້ຮັບແລ້ວ ຂໍເປັນບຸນເປັນກຸສົນແລ້ວ ຈົ່ງອຳນວຍອວຍພອນຍ້ອນກັບໃຫ້ພວກທ່ານ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ ສາທຸ. ເອົາ ຂໍແຈ້ງຂ່າວເນາະ ວັນທີ 28 ຫຼື 28 ເນາະ ຂອງເດືອນຕຸລາ ຈະມີງານບຸນຜ້າປ່າມະຫາສາມັກຄີມິດຕະພາບລາວໄທເດີ ວັນທີ 28 ງານຈະໄດ້ຕັ້ງກອງຜ້າປ່າ ສຳລັບຜ້າປ່າທີ່ຈະຕັ້ງຂຶ້ນມາ ຈະຕ້ອງການເຈົ້າພາບຢູ່ 30 ເຈົ້າພາບ ເຈົ້າພາບລະ 1 ລ້ານກີບເນາະ ແຈ້ງໃຫ້ສັດທາຍາດໂຍມ ໃຫ້ເປັນສະພານບຸນ ຮ່ວມບຸນຮ່ວມກຸສົນນຳກັນເນາະ ແຜ່ຜາຍຢາຍກວ້າງ ເພື່ອຫາລາຍໄດ້ມາສ້າງສາລາໂຮງທຳຫຼັງໃໝ່ທີ່ຍັງບໍ່ທັນສຳເລັດນີ້ເນາະ. ແຈ້ງເຖິງເຈົ້າພາບສັດທາຍາດໂຍມເດີ ທຸກທ່ານທຸກຄົນ ຮ່ວມເປັນບຸນເປັນກຸສົນນຳກັນ ໃນມື້ວັນທີ 28 ເດືອນຕຸລາ ທີ່ຈະມາຮອດມາເຖິງໃນໄວໆນີ້ເນາະ ເປັນມື້ເຕົ້າມື້ໂຮມ ຕັ້ງກອງຜ້າປ່າ ເປັນມື້ວັນທີ 29 ເນາະ ຕອນເຊົ້າຈະມີພິທີຕັກບາດຢາດນ້ຳເສັດແລ້ວ ກໍຈະມີພິທີແຫ່ກອງຜ້າປ່າຂຶ້ນມາເນາະ ເຊີນຊວນຍາດໂຍມພຸດທະບໍລິສັດທັງຫຼາຍ ຮ່ວມເປັນເຈົ້າພາບເຈົ້າສັດທາຮ່ວມກັນ ເອົາບຸນຮ່ວມກັນເດີຍາດໂຍມເດີ. ເນາະ ກະຖືວ່າເປັນຂ່າວດີເນາະ ເປັນບຸນໃຫຍ່ພີ່ນ້ອງເອີຍ ທີ່ມີຍາເພິ່ນໄດ້ແຈ້ງເນາະ ເປັນບຸນຜ້າປ່າເນາະ ມັນຍັງບໍ່กี่ມື້ໄດ໋ເນາະ ມື້ນີ້ກໍວັນທີ 14 ແລ້ວ 14 ມື້ 14 ມື້ ສອງທິດ ບຸນບັນດົງ ມື້ນີ້ 14 ຍັງອີກສີ່ມື້ ບໍ່ 14 ວັນທີ 28 ວັນທີ 28 ປະມານມື້ 18 ບໍ່ 28 ຄືຟ້າວແທ້ເດ ຝາກຫຼຽນໄວ້ແດ່ ຫາເງິນຫຼາຍໆເດີ. ປີທີ່ແລ້ວໄດ້ມາຢູ່ບໍ່? ປີທີ່ແລ້ວນີ້ ໄປຫຼິ້ນເບິ່ງ ປີກີ້ນີ້ໄດ໋ ບໍ່ແມ່ນບຸນບັ້ງໄຟກີ້ນີ້ໄດ໋ ປີທີ່ແລ້ວທີ່ທາງຊຸມອ້າຍມາແຈກຂອງຢູ່ໃນນີ້ນີ້ ຍົກຍອດຊ່ອຟ້າ ຕອນນັ້ນຍັງບໍ່ທັນຮູ້ນ້ອງສອນຊ້ຳເນາະ ຕອນນັ້ນຍັງພໍດີຊ່ອຍບ້ານໜອງນ້ຳເນາະ ແຕ່ກໍເລີຍຍັງບໍ່ໄດ້ຮູ້ຈັກທາງນ້ອງສອນ. ແລະຜ້າປ່າ ພໍດີມາແຫ່ຜ້າປ່ານຳກັນ. ໂດຍ ໂອ້ ປີທີສອງບໍ່ ຍານຜ້າປ່ານີ້ເນາະ. ແມ່ນ ປີທີ່ແລ້ວນີ້ກໍມາພີ່ນ້ອງເນາະ ຜ້າປ່າມາຈາກຝັ່ງໄທເຊັ່ນກັນ ປະຈວບຄີລີຂັນ ປະຈວບຄີລີຂັນ. ແມ່ນ ໂດຍ ທາງ ທີມງານສາມເຂີຍເຮົາກັບພ້ອມທັງທີມງານກໍໄດ້ມາຢູ່ພີ່ນ້ອງເນາະ ໄດ້ຈັດໂຮງທານເນາະ. ໂອ້ ເປັນບຸນເປັນກຸສົນຫຼາຍພີ່ນ້ອງເນາະ. ປີນີ້ບໍ່ຮູ້ວ່າຊິແນວໃດເນາະ ດຽວແຈ້ງທາງລຸງເພິ່ນຕື່ມອີກກ່ອນເນາະ. ປີທີ່ແລ້ວລຸງເພິ່ນນຳພາພີ່ນ້ອງເນາະ ພ້ອມທັງບ່າວບຸນ ສາລະວັນນຳເນາະ. ປີນີ້ມີເພີ່ມມາອີກພີ່ນ້ອງເນາະ ທາງນ້ອງສອນວ່າຊັ້ນຊະ ມານຳ. ຖ້າວ່າມີໂຮງທານເນາະພີ່ນ້ອງເນາະ ໃຫ້ນ້ອງສອນແລ້ວມາຍົກນ້ຳຊ່ອຍ ໂດຍ ເນາະ. ຄືຊິແລ້ວໄວຢູ່ປີນີ້ພີ່ນ້ອງເນາະ ຖ້າໄດ້ນ້ອງສອນມາຊ່ອຍນຳເນາະ ເອົາບຸນນຳກັນພີ່ນ້ອງເນາະ. ກະເບື້ອງສາລາເຮົານີ້ຄົບບໍ່? ຍັງ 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 ມັນຈະມີລອບໜຶ່ງເດ້. ອໍ ຈັກສາມ ສາມ ແມ່ນໆ ຫຼາຍຢູ່ເນາະ ເພື່ອເຮົາຕົກແຕ່ງ ໂອ້ ຍັງຫຼາຍ. ໂອ້ ຍັງຫຼາຍ ເສັດນີ້ແລ້ວກໍຈັ່ງຊິໄດ້ເທພື້ນ ເທພື້ນ. ໂດຍເນາະ ແລ້ວຈັ່ງວ່າກັນອີກເທື່ອໜຶ່ງ ຖ້າວ່າຍາດໂຍມທ່ານໃດເນາະ ໄດ້ເຫັນໄດ້ຊົມຄລິບນີ້ກໍສາມາດຮ່ວມທຳບຸນໄດ້ເດີພີ່ນ້ອງເດີ ທາງບ່າວບຸນແລ້ວກໍເພິ່ນໃສ່ຫຼາຍເນາະ. ໂດຍ ພ້ອມ ຫຼືວ່າຍິນດີເປັນສະພານບຸນໃຫ້ເນາະ. ໂດຍ ຖືວ່າເພື່ອເປັນບຸນກຸສົນເນາະ. ມີແຕ່ທາງເຮົາກໍຊິໄດ້ກາບລາກ່ອນເດີຍາເດີ. ສາທຸ ໄປວຽກໄປງານມື້ອື່ນກ່ອນເດີ. ສາທຸ ອະໂລຄະຍາ ປະລະມາ ລາພາ ຄວາມບໍ່ມີໂລກເປັນລາບອັນປະເສີດ ໂສດທິເຕ ໂຫຕຸ ສັບພະທາ ຂໍຄວາມສຸກ ຄວາມສະຫວັດດີ ຄວາມຈະເລີນໃນທຳ ຈົ່ງບັງເກີດມີແດ່ພວກທ່ານ ແລະ ຄອບຄົວພວກທ່ານ. ຈົ່ງດຳລົງທຸລະກິດການງານທຸກທ່ານທຸກຄົນໃຫ້ກາດກຸ້ງຮຸ່ງເຮືອງ ຈະເລີນກ້າວໜ້າທຸກສິ່ງທຸກປະການ ທຸກທ່ານທຸກຄົນ ນະບັດນີ້ເປັນຕົ້ນໄປເທີນ. ສາທຸ. ໄປ ສະບາຍດີ ໄປ ໄປວຽກໄປງານຕໍ່. ອ້າວ ຈະລືມໄມໄດ້ບໍ່ບຸນ? ໃຊ່ ປິດໄວ້ກ່ອນ. ກິນແລ້ວລະເບີດແຕກຄໍຂ້ອຍ. ອັນນີ້ ເຮືອນີ້ ນະມັດສະການເດີ ພະຍາເດີ. ໂດຍ ເອົາ ພີ່ນ້ອງເນາະ ກໍຖືວ່າເປັນຂ່າວດີອີກຮອບນີ້ກໍໄດ້ເນາະ. ຊິມີຜ້າປ່າມາພີ່ນ້ອງເນາະ ມາຈາກຝັ່ງໄທວ່າຊັ້ນຊະ. ປີທີ່ແລ້ວນີ້ເພິ່ນກໍຈັດ ແລ້ວກໍມີນາງຟ້ອນນາງລຳ ຫຼືວ່າລຳແບບຊົນເຜົ່າບລູເນາະ. ເພິ່ນຊິມານີ້ແຫຼະ ຢູ່ໃນບໍລິເວນນີ້ພີ່ນ້ອງເນາະ. ແລ້ວກໍຍໍຍອດຊໍ່ຟ້າຮອບປີເມື່ອກີ້ນີ້ວ່າຊັ້ນຊະ. ຮອບປີເມື່ອກີ້ນີ້ຍັງບໍ່ທັນໄດ້ຮູ້ຈັກພ້ອມທັງນ້ອງສອນຊ້ຳເນາະ. ເອົາເດີພີ່ນ້ອງເນາະ ຂໍເຊີນຮ່ວມບຸນຮ່ວມກຸສົນນຳກັນເນາະ. ໂດຍ ທອດຜ້າປ່າວັນທີ 28 ເດືອນນີ້ເນາະ. ໂດຍ ນີ້ແຫຼະ ຂ້ອຍຊິເຂົ້າວັດເກືອບນີ້ແຫຼະ. ເກືອບເຂົ້າວັດລາວ ລາວວ່າ. ໂອ້ ມີຄົນຫາຍໃຈອີກເກືອບ. ໂດຍ ໂອ້ ຊ່ຳບໍ່ໄດ້ໃຊ້ດີເນາະ. ເນາະ ອັນນີ້ແຫຼະເກືອບເຮັດວຽກ ດຽວມັນກໍຫາຍໃຈຜືດແຫຼະ. ພໍດີຫາຍໃຈມ່ອນບໍ່ນ້ອງ? ໂດຍ. ເອົາ ນີ້ເດ້ພີ່ນ້ອງເນາະ. ກໍຍັງກັນເວົ້າປຽບທຽບບ້ານເຮົາກໍພັດລົມ. ໄປກິນເຂົ້ານຳຂ້ອຍວ່າຢູ່. ເນາະ ເປັນພັດລົມ. ກິນເຂົ້າຈັ່ງໄປ ວ່າຊັ້ນຊະ. ກິນເຂົ້າກັບຫຍັງ? ເຂົ້າຫວຽດ. ເຂົ້າຫວຽດ. ມອງຮ້ານມອງນີ້ເດ້. ກິນໂລດ. ໄປກິນກັນແລ້ວ ກິນແລ້ວຈັ່ງໄປວຽກໄປເນາະ. ຂ້ອຍແລ້ວນີ້ກໍຊິໄປກິນເຂົ້າແລ້ວຈັ່ງໄປວຽກ. ໄປວຽກ ໄປວຽກຢູ່ໃສ? ເນາະ. ແລ້ວປິດຫຼັງຄາແລ້ວກໍຊິ ໂດຍ ເທພື້ນເນາະ ແລ້ວກໍຕົກແຕ່ງພາຍນອກອີກຫຼາຍ. ໂດຍ. ເອົາ ຂອບໃຈນ້ອງທອຍຫຼາຍໆ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂດຍ ເນາະ. ໂດຍ. ເອົາ ສະບາຍດີ ສະບາຍດີພີ່ນ້ອງ ເນາະ. ເນາະ ເປັນໃດນ້ອງ? ໂດຍ. ໄດ້ເຮັດບຸນແບບນີ້? ໂດຍ ດີໃຈ. ດີໃຈເນາະ. ມື້ກ່ອນໄດ້ເຮັດ ໄດ້ເຄີຍເຮັດບໍ່ແບບນີ້? ໂດຍ ໄປກັບບ່າວບຸນນັ້ນ. ອໍ. ໂດຍ. ມື້ກ່ອນນະບໍ່ມີເລີຍ ມີແຕ່ຊຸມອ້າຍມາແລ້ວກໍຈຶ່ງໄດ້ເຄີຍຊີ້ບໍ່? ໂດຍ. ນ້ອງເພິ່ນໄດ້ມາວັດນີ້ຄັ້ງແລກ ກໍຊິເປັນບຸນບັ້ງໄຟ. ເນາະ ເຂົາມາໃຫ້ເອີ້ນລົດຈັກບໍ່? ມັນບໍ່ລົດຈັກ. ລົດຈັກຂ້ອຍ. ຍັງຢູ່ບໍ່? ປີນ. ໂດຍ. ພະພຸດທະຮູບເນາະ ເພິ່ນກະສ້າງສາຖືວ່າງາມເດ້ພີ່ນ້ອງເນາະ ທຸກອົງປະກອບຂອງວັດເພິ່ນເນາະ. ອັນນີ້ຈະເປັນກຳແພງ ແຕ່ເພິ່ນຍັງບໍ່ທັນໄດ້ສ້າງເດີ ຂ້າງຫຼັງພີ່ນ້ອງເນາະ. ເອົ້າ ກະມີແຈ້ງຂ່າວດີມາອີກພີ່ນ້ອງເນາະ. ພໍດີແຫຼະ ທາງອາຍາເພິ່ນກະໄດ້ແຈ້ງມາວ່າມີ ໂດຍ. ຊິຊື້ເລກກໍບໍ່ຖືກເນາະ ຫັ້ນໄດ້ລວຍເດ້ພີ່ນ້ອງ. ໂອ້ຍ ທອດຜ້າປ່າວັນທີ 28 ເດີພີ່ນ້ອງເດີເນາະ. ຮ່ວມທຳບຸນກັນໄດ້ເນາະ ບໍ່ວ່າເຊັ່ນ ບໍ່ວ່າທາງຊ່ອງທາງໃດທາງເຮົາກໍຍິນດີເນາະ ດີອົກດີໃຈນຳເນາະ ທາງທີມງານເຮົາເບິດສູ່ຜູ້ສູ່ຄົນນັ້ນແຫຼະພີ່ນ້ອງເນາະ. ປີທີ່ແລ້ວນີ້ກະຍໍຍອດໂຊຟາພຸ້ນພີ່ນ້ອງເນາະ. ອັນນີ້ກະເປັນເຈົ້າພາບເພິ່ນເນາະ ແລ້ວກະຜູ້ຍໍດຶງຂຶ້ນແຕ່ພຸ້ນ ຜ້າປ່າມາຈາກປະຈວບຄີລີຂັນເນາະ. ປີນີ້ກະຊິໄດ້ຈັດຂຶ້ນອີກໃນວັນທີ 28 ພີ່ນ້ອງເນາະ. ດີອົກດີໃຈ. ໃສ່ໝອນຊື່ ຂ້ອຍກໍບໍ່ໄດ້ຄິດດອກວ່າມັນຊິອອກ ບໍ່ເຄີຍໃສ່ເລີຍ. ໃຈດີທ່ານໃດຢາກຮ່ວມທຳບຸນກໍຕິດຕໍ່ທາງທີມງານເຮົາເຂົ້າມາໄດ້ເດີ. ງາມ ລົດຂ້ອຍເຫັນ ຊ່ອງທາງໃດກໍ ຜູ້ສາວເບິ່ງແລ້ວຜູ້ສາວຍິ້ມໃສ່ອີກ ເດ ສາວເຮັດດູຊິ. ຫຍັງ ຜູ້ສາວເຮັດອັນນັ້ນ ຜູ້ສາວເຈັບແຂ້ວແມງບໍ່? ໂດຍ. ເວົ້າຫຍອກນ້ອງ ເຈັບແຂ້ວແມງແຫຼະ ເຂົາເຫັນລົດເຮົາຂີ້ໝ້ຽງ ມີແຕ່ລ້ວນແຕ່ເຫຼັກ. ເອົ້າ ນີ້ແຫຼະ ລົດທົນທານ ລົດຂະຫຍັນເນາະ ລົດງາມໆ ມາເຮັດບໍ່ໄດ້ຄືລົດເຈົ້າເດ້ນ້ອງເອີຍ. ໂດຍ. ຮັກ ເປັນໃດ ເຊົາແລ້ວບໍ່ ເຈັບທ້ອງເຈັບໄສ້? ເຊົາແລ້ວ. ເຊົາແລ້ວເນາະ. ໂດຍ ເລີຍມາຕັດຫຍ້າສວນມັນມື້ນີ້. ເນາະ ວ່າຊິເຂົ້າໄປຫານ້ອງເພິ່ນຢູ່ພີ່ນ້ອງເນາະ. ບໍ່ເຫັນນ້ອງໃນເຮືອນກໍເລີຍໂທຫາເນາະ ໄປຫາຢູ່ເຮືອນບໍ່ເຫັນກໍເລີຍໂທຫາ ໂທຫາແລ້ວວ່າຢູ່ສວນມັນນີ້ ກໍເລີຍລໍຖ້ານ້ອງເພິ່ນ ແລ່ນອອກມາລາວກໍໄດ້ເນາະ. ໂດຍ. ເອົາ ໄປຫາກິນເຂົ້າກິນນ້ຳພ້ອມກັນຊິກ່ອນເນາະ. ໂດຍ. ຈັ່ງລົງໄປຫາຕັດຫຍ້າຕັດຍຸງອີກ. ໂດຍ. ເນາະ. ໂດຍ. ມັນຫົວໃຫຍ່ເລີຍບໍ່ ນ້ອງກົ້ນເບິ່ງແລ້ວບໍ່? ບໍ່ໄດ້ໃຫຍ່ເລີຍປີນີ້ ມັນເຮົາບໍ່ງາມເລີຍ ຈັກຊິໄດ້ຢູ່ບໍ່. ໄດ້ກໍຢ້ານແຕ່ ສົມມຸດວ່າ 7 ລ້ານ ກໍໄດ້ແຕ່ 2-3 ລ້ານ. ນັ້ນ 4 ລ້ານນັ້ນກໍໃຊ້ໜີ້. ຄິດວ່າ 10 ລ້ານ ຄິດວ່າ 10 ລ້ານຫັ້ນ. ທັງຄ່າລົດແດ່ ຈ້າງລົດເດ້ ລົດເຂົາແກ່ອອກເດ້. ລົດເພິ່ນແກ່ກ້ວຍອອກເນາະ. ແລ້ວທັງເຂົ້າກິນແດ່ ຊື້ນ້ຳຫວານໃຫ້ເຂົາແດ່ ມັນຈຶ່ງຄືເດ້. ຄັນເຮົາບໍ່ໄດ້ເຮັດແນວນັ້ນ ແບບວ່າເຮົາມາເຮືອນເຂົາ ແບບວ່າມາເຮືອນເຮົາ ບັດບໍ່ໄດ້ກິນຫຍັງ ແບບຂີ້ຖີ່ ອັນນີ້ແບບເອົາໃຈກັນໝົດ. ໂອເຄ. ໝູ່ຢາກເຮັດແນວໃດກໍຢ່າໝູ່ ແຕ່ເຮົານີ້ບໍ່ໄດ້ດອກເຮົາ. ເຮົາຕ້ອງ ໝູ່ມາເຮົາຕ້ອງເຕັມທີ່ເນາະ. ໂດຍ. ເອົ້າ ຄັນຊັ້ນກໍ ໝູ່ເຮົາບໍ່ຮູ້ດອກຈິດໃຈໝູ່ຈັກແນວໃດ ແຕ່ເຮົາມາເຮືອນເຮົາບໍ່ຢາກດອກ ເຂົາເຮັດວຽກເຮັດງານໃຫ້ເຂົາກິນ ຊື້ນັ້ນຊື້ນີ້ຫັ້ນ ຊື້ນ້ຳບອກນ້ຳຫວານໃຫ້ເຂົາກິນເດ້ ຊື້ອາຫານນະ. ໂດຍ ໂດຍ. ຄັນເຮົາບໍ່ໄດ້ເຮັດ ດຽວຊິບໍ່ມ່ວນ. ລໍຖ້າອັນເບິ່ງນ້ອງຊອນເພິ່ນເກັບມັນພີ່ນ້ອງເນາະ ໃຫ້ຮອດມື້ຮອດວັນ ດຽວຊິພາພີ່ນ້ອງໄປເບິ່ງ ຝາກຕິດຕາມນຳພີ່ນ້ອງເນາະ ຖ້າຮັບຊົມນ້ອງຊອນເກັບມັນວ່າຊັ້ນຊະ. ເອົາ ສຳລັບຄລິບນີ້ທາງທີມງານສາມກົກສາມເຂີຍກໍຊິໄດ້ຂໍຕົວລາລົງແລ້ວ ພ້ອມທັງນ້ອງຊອນເນາະ. ໂດຍ ໂດຍເນາະ. ເອົາ ຂອບບຸນຂອບຄຸນທາງຜູ້ໃຫຍ່ເນາະ ທີ່ຮ່ວມປັດໄຈເຂົ້າມາສ້າງສາສາລາໂຮງທຳເນາະ. ເອົາ ສຳລັບຄລິບນີ້ທາງບ່າວເຜິ້ງຂໍຕົວລາລົງແລ້ວພີ່ນ້ອງເນາະ. ສະບາຍດີ.